ອີງຕາມແຜນການຮ່ວມມືປະຈຳປີ 2026 ລະຫວ່າງກະຊວງການເງິນແຫ່ງ ສປປ ລາວ ແລະ ກະຊວງການເງິນແຫ່ງ ສສ ຫວຽດນາມ, ໃນວັນທີ 14 ສິງຫາ 2026 ກົມເສສະອາກອນ ກະຊວງການເງິນແຫ່ງ ສປປ ລາວ ໄດ້ເຊັນບົດບັນທຶກການເຮັດວຽກຮ່ວມກັບກົມຄຸ້ມຄອງຕິດຕາມກວດການະໂຍບາຍອາກອນ, ຄ່າທຳນຽມ ແລະ ຄ່າບໍລິການ ກະຊວງການເງິນ ສສ ຫວຽດນາມ. ການເຊັນບົດບັນທຶກຮ່ວມກັນໃນຄັ້ງນີ້, ທັງສອງພາກສ່ວນໄດ້ຮ່ວມກັນເຮັດວຽກ ແລະ ຈັດກອງປະຊຸມສຳມະນາແລກປ່ຽນບົດຮຽນ, ເປັນຕົ້ນແມ່ນແລກປ່ຽນ ແລະ ລາຍງານສະພາບການຈັດຕັ້ງປະຕິບັດບັນດາກິດຈະກຳໃນຂອບເຂດການຮ່ວມມືລະຫວ່າງສອງກະຊວງການເງິນ ສປປ ລາວ ກົມເສສະອາກອນ ແລະ ສສ ຫວຽດນາມ ກົມຄຸ້ມຄອງຕິດຕາມກວດການະໂຍບາຍອາກອນ, ຄ່າທຳນຽມ ແລະ ຄ່າບໍລິການໃນໄລຍະຜ່ານມາ. ແລກປ່ຽນກ່ຽວກັບປະສົບການໃນການສ້າງນິຕິກຳ, ຂໍ້ກຳນົດກົດໝາຍ ກໍຄືການສ້າງບັນດານະໂຍບາຍອາກອນ, ໃນນັ້ນເນັ້ນໃສ່ອາກອນມູນຄ່າເພີ່ມ, ສຸມໃສ່ນະໂຍບາຍອາກອນມູນຄ່າເພີ່ມສຳລັບຄຳ ແລະ ກິດຈະກຳທຸລະກິດການຊື້ຂາຍຄຳ. ພ້ອມນັ້ນ, ທັງສອງຝ່າຍໄດ້ເອກະພາບກັນຕີລາຄາສູງຕໍ່ຜົນສຳເລັດການຮ່ວມມືໃນຄັ້ງນີ້ ແລະ ກັບການຊ່ວຍດ້ານປະສົບການໃນການສ້າງນະໂຍບາຍອາກອນ, ໄດ້ແລກປ່ຽນບົດຮຽນຕົວຈິງໃນການຄຸ້ມຄອງ ແລະ ຜັນຂະຫຍາຍນະໂຍບາຍອາກອນຢູ່ຂັ້ນທ້ອງຖິ່ນ. ພ້ອມນັ້ນໄດ້ວາງແຜນການຈັດຕັ້ງປະຕິບັດວຽກງານປີ 2027 ເພື່ອລາຍງານຄະນະນຳກະຊວງການເງິນຂອງສອງຝ່າຍ ເພື່ອແລກປ່ຽນບົດຮຽນການຈັດຕັ້ງປະຕິບັດວຽກງານວິຊາສະເພາະຢູ່ຂັ້ນສູນກາງ ແລະ ທ້ອງຖິ່ນ. ໃຫ້ກຽດລົງນາມໃນຄັ້ງນີ້ໂດຍທ່ານ ຄຳພັນ ພັນທຸລັກ ຫົວໜ້າກົມເສສະອາກອນ ກະຊວງການເງິນ ສປປ ລາວ ແລະ ທ່ານ ເຈີນ ວັນເຊີນ ຮອງຫົວໜ້າກົມຄຸ້ມຄອງຕິດຕາມກວດການະໂຍບາຍອາກອນ, ຄ່າທຳນຽມ ແລະ ຄ່າບໍລິການ ສສ ຫວຽດນາມ. ມີຄະນະພະແນກກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ.